ສະບາຍດີທຸກຄົນ, ມື້ນີ້ອ້າຍລິນຈະມາອັບເດດຄວາມຄືບໜ້າຂອງໂຄງການສະໜາມໂພນແກ້ວເນາະ. ນີ້ ປັດຈຸບັນທີມງານເຮົາກຳລັງມັດເຫຼັກຄານຂໍ້ດິນຢູ່. ນີ້ ອັນຮູບນີ້ທີ່ທຸກຄົນເຫັນ ມັນບໍ່ແມ່ນຄານຂໍ້ດິນນະ, ມັນເປັນຄານເອັນສຳລັບຝາຊາວ ເນື່ອງຈາກວ່າຝາຊາວເຮົາມັນສູງເນາະ, ສູງ 2 ແມັດປາຍ. ຄັນບໍ່ເຮັດຄານເອັນນີ້ ມັນຊິບໍ່ແຂງແຮງເນາະ, ເລີຍເຮົາຈຳເປັນຕ້ອງໄດ້ເຮັດຄານເອັນໃຫ້ມັນ ເພື່ອຄວາມແຂງແຮງຂອງອາຄານນີ້ຫຼາຍຂຶ້ນ. ດຽວຊິພາໄປເບິ່ງ. ອະທິບາຍເບິ່ງ ອັນໃດເປັນເຫຼັກເສີມ. ອັນນີ້ເຂົາເອີ້ນເຫຼັກເສີມ. ເອີ ເຫຼັກເສີມ ເຫຼັກເສີມ. ແລ້ວອັນລຸ່ມເດ້? ອັນລຸ່ມກໍເຫຼັກເສີມຄືກັນ. ເອີ ເຫຼັກເສີມ. ອັນນີ້ແມ່ນເຫຼັກຫຼັກເນາະທຸກຄົນ. ເອີ ອັນນີ້ເຫຼັກຫຼັກ ແລ້ວອັນເພິ່ນມັດມື້ນີ້ແມ່ນເຫຼັກເສີມ. ນີ້ຝັ່ງນີ້ແລ້ວ ແລ້ວເພິ່ນມັດ. ສອງຄົນມັດ. ນີ້ ອັນເຫຼັກເສີມ ອັນນີ້ເຫຼັກຫຼັກ. ທາງລຸ່ມນີ້ເຫຼັກເສີມຍັງທັນໄດ້ມັດ. ນີ້ວາງເອົາໄວ້ເພື່ອງ່າຍໃນການມັດ. ນີ້ ທາງເທິງນີ້ເພິ່ນໄດ້ມັດແລ້ວ ແລະ ທາງລຸ່ມຍັງເທື່ອ.